ຕື່ມເນາະ ສຳລັບຂໍ້ໂຕທຳອິດເນາະ ໝາຍເຖິງວ່າໃນຄວາມໝາຍຂອງບຸນປີໃໝ່ສາກົນ ຢາກໃຫ້ທາງທ່ານອາຈານສຳເລັດ ໃຫ້ຂໍ້ຄິດເບິ່ງໜ້ອຍ ທຳມະທຳໂມ ຊຶ່ງຈະເກີດປະໂຫຍດແກ່ຜູ້ຊົມຜູ້ຟັງແນວໃດຂ້ານ້ອຍ ຂໍນິມົນກ່ອນ. ກ່ອນອື່ນກໍຂໍ ຄຳວ່າປີໃໝ່ສາກົນນັ້ນຄື ຄຳວ່າສາກົນຄືຍິ່ງໃຫຍ່ເນາະ ສາກົນທົ່ວໂລກເນາະ ເພາະວ່າການຄຳວ່າປີໃໝ່ ບໍ່ວ່າແຕ່ໃໝ່ແຕ່ປີ ການເວົ້າ ການຄິດ ການກະທຳກໍໃຫ້ໃໝ່ໄປໂລດ. ນັ້ນຕິ ເພື່ອຫຍັງ? ເພື່ອພັດທະນາ ພັດທະນາບຸກຄົນ ຫຼື ພັດທະນາຊຸມຊົນ ຈະເປັນຊຸມຊົນນ້ອຍ ຊຸມຊົນໃຫຍ່ ນັບແຕ່ເລີ່ມແຕ່ບຸກຄົນຈົນເຖິງຄອບຄົວ ຫຼື ສັງຄົມ ມັນກໍຍ່ອມຈະໃຫ້ເກີດຄວາມສະໝັນສາມັກຄີ ຫຼື ປອງດອງ ເປັນອັນໜຶ່ງອັນດຽວກັນ. ຖ້າບໍ່ໄດ້ເຮົາ ຄຳວ່າໃໝ່ ໃໝ່ແຕ່ປີ ແຕ່ບໍ່ໄດ້ການຄິດ ການເວົ້າ ການທຳຍັງບໍ່ໃໝ່ ບໍ່ຖືວ່າເປັນ ມັນກໍບໍ່ຖືວ່າເປັນປີໃໝ່ ມັນກໍຍັງກະທຳເໝືອນເດີມ ໃໝ່ແຕ່ປີ ແຕ່ວ່າຈິດໃຈກໍຍັງບໍ່ຜັນປ່ຽນໄປຕາມຄຳວ່າປີໃໝ່ເນາະ ຄຳວ່າສາກົນ. ໂດຍ. ສາກົນຄືຄວາມຈຸດລວມ ຈຸດລວມ ສູນລວມໃຫ້ສະແດງເຖິງຄວາມຮູ້ບຸນຄຸນ ຫຼືວ່າຄວາມສະເໝີພາບ ໃຫ້ເກີດຄວາມປອງດອງ ກົມກຽວ ໃຫ້ເປັນໜຶ່ງອັນດຽວກັນ. ນັ້ນຖືວ່າສາກົນ. ຖືວ່າສາກົນ ເພາະວ່າຄຳວ່າສາກົນຄື ກໍແປໄດ້ຫຼາຍຢ່າງ. ຍົກຕົວຢ່າງ ຍົກຕົວຢ່າງໜຶ່ງ ສາກົນທາງດ້ານການຮ່ວມງານ ຫຼືວ່າທາງດ້ານການຄວາມລວບລວມເປັນສະມາຄົມ ຫຼືວ່າສູນກາງໃນການຈຸດສູນລວມປະພຶດປະຕິບັດທາງວັດທະນະທຳ ຫຼື ຮີດຄອງປະເພນີອັນດີງາມ ເພື່ອໃຫ້ເກີດຄວາມແໜ້ນແຟ້ນ ຫຼື ເລິກເຊິ່ງຂຶ້ນກວ່າເກົ່າ. ຖືວ່າເປັນສາກົນ. ເປັນສາກົນ. ການນຸ່ງຖືບາງຢ່າງ ການນຸ່ງຖືໃຫ້ເປັນລະບຽບຮຽບຮ້ອຍ ຕາມປະເພນີຂອງລາວເຮົາ. ຖ້າເປັນຜູ້ຍິງກໍໃຫ້ຕີນຜົມໃຫ້ລ່ຳກ້ຽງ ຕີນຜ້າໃຫ້ລ່ຳພຽງ ຖ້າເປັນຜູ້ຊາຍກໍໃຫ້ນຸ່ງເຄື່ອງເປັນລະບຽບ ເອົາເສື້ອເຂົ້າໃນ ຫຼືວ່າໃຫ້ມັດໄທ້ ຫຼືວ່າໃຫ້ແນວໃດກໍແລ້ວແຕ່. ທາງໂລກກໍຈະມີຊຸດສາກົນ ການໄປງານໄປນີ້ກໍຍັງ ແມ້ກະທັ່ງເຄື່ອງນຸ່ງຍັງເປັນຊຸດ ດູດີ ດູສວຍ ດູງາມ. ການຈາ ສະຫຼຸບແລ້ວຄືຄວາມສະຫງ່າລາສີຂອງໂລກທີ່ຢູ່ຮ່ວມກັນ ເອກະສັນໃນການນຸ່ງ ມັນຄືຄວາມໝາຍ ຂ້ານ້ອຍຄິດວ່າຖືກຫຼືຜິດ ຂ້ານ້ອຍຍັງບໍ່ເຂົ້າໃຈເລິກ ແຕ່ວ່າໃນຖານະອາຈານເຂົ້າໃຈຄືຈັ່ງຊີ້ແລ້ວ ຢາກໃຫ້ອາຈານຍົກຕົວຢ່າງຈັກອັນໜຶ່ງວ່າ ໃໝ່ ແຕ່ວ່າບໍ່ແມ່ນໃໝ່ແຕ່ຄວາມຄິດ ຍົກຕົວຢ່າງວ່າຄິດໃໝ່ໆ ຄິດແນວໃດອາຈານ? ຄິດໃໝ່ໆ ກໍເໝືອນດັ່ງວ່າ ເມື່ອກ່ອນເຮົາອາດຈະເຄີຍຜິດດ້ວຍກາຍ ວາຈາ ໃຈ ໃຫ້ພັດທະນາໃໝ່ ໃຫ້ຄິດດີ ເວົ້າດີ ທຳດີ ໃຫ້ມີຄວາມສະໝັນສາມັກຄີ ໃຫ້ແໜ້ນແຟ້ນຂຶ້ນກວ່າເກົ່າ. ໂອ້ຍ. ແນວໃດທີ່ມັນເປັນອັນບໍ່ດີ ອະດີດຜ່ານໄປ ປັດຈຸບັນຄວນແກ້ໄຂ ອະນາຄົດຄືຄວາມຝັນ ປັດຈຸບັນຄືຄວາມຈິງ. ເພາະວ່າເລື່ອງອະດີດມັນກໍຕາຍໄປແລ້ວ ສູນເສຍໄປແລ້ວ ແຕ່ອະນາຄົດມັນກໍບໍ່ທັນມາເຖິງ ຫຼື ບໍ່ທັນເກີດ. ສິ່ງທີ່ເຮົາຈະທຳຄືໃນປັດຈຸບັນ ປັດຈຸບັນຈະດີຫຼືຊົ່ວກໍຢູ່ທີ່ຕົວທຳ ຈະສູງຈະຕ່ຳກໍຢູ່ທີ່ເຮົາທຳຕົວເອງເອົາ. ໂດຍ. ມັນບໍ່ໄດ້ຂຶ້ນວ່າຊາດໃດ ພາສາໃດ ຫຼື ຈະຮຽນຮູ້ສູງຮູ້ຕ່ຳບໍ່ກ່ຽວ. ຖ້າເມື່ອໃດເຮົາມີຄວາມຮູ້ ຈະຮູ້ໜ້ອຍຮູ້ຫຼາຍ ຖ້ານຳມາໃນທາງທີ່ຖືກຕ້ອງ ຄືຄິດດີ ເວົ້າດີ ທຳດີ ກໍເກີດປະໂຫຍດຕົນ ປະໂຫຍດຜູ້ອື່ນ ກໍເກີດສັນຕິສຸກໃນສັງຄົມ. ບາງຄົນກໍມີປັນຍາ ກໍເອົາປັນຍາມາຮ່ວມ, ບາງຄົນມີຊັບກໍເອົາຊັບມາຮ່ວມ, ບາງຄົນມີກຳລັງເຫື່ອແຮງກໍເອົາມາຮ່ວມສະໝັນສາມັກຄີໃຫ້ເປັນອັນໜຶ່ງອັນດຽວກັນ. ກໍບັນດາເພິ່ນບອກວ່າ ຮົ້ວຫຼາຍຫຼັກຈຶ່ງໝັ້ນ, ພີ່ນ້ອງຫຼາຍຊັ້ນກໍຍິ່ງຈະດີ. ຖືກຕ້ອງອາຈານ ຖືກຕ້ອງ. ໂອເຄເນາະ ຕໍ່ໄປຢາກຜ່ານໄປທາງປະທານວິໄລພອນເພິ່ນເນາະ ເພິ່ນຈະສະແດງຄວາມຄິດເຫັນໃນບຸນປີໃໝ່ນີ້ຄືແນວໃດ? ຢາກໃຫ້ທ່ານອະທິບາຍວ່າ ການໃຫ້ຂອງຂວັນໃນບຸນປີໃໝ່ນີ້ ສ່ວນໃຫຍ່ວ່າຊັ້ນຊະ ຄົນຢູ່ໂລກພາຍນອກເຂົານິຍົມໃຫ້ຫຍັງກັນ ແລະ ຄວາມໝາຍນັ້ນມັນສື່ເຖິງອັນໃດວ່າຊັ້ນຊະ? ຢາກຂໍເຊີນທ່ານອະທິບາຍ. ນຳນະມັດສະການພະອາຈານ. ຄຳຖາມຂອງທ່ານບັນດິດກໍເປັນຄຳຖາມທີ່ດີເນາະ. ອັນນີ້ກໍຂໍນັບຖື ແລະ ຮັກແພງທ່ານຜູ້ຊົມ ຜູ້ເບິ່ງລາຍການສາລະຄະດີຂອງວັດລາວພຸດທະມົງຄຸນແຫ່ງນີ້. ຂ້າພະເຈົ້າເອງກໍຄືປະທານວັດລາວພຸດທະມົງຄຸນ ຊື່ວິໄລພອນ ສຳມະວົງ ນີ້ຈະໃຫ້ຄຳຕອບທີ່ວ່າສະເພາະປີໃໝ່ ຂອງຂວັນປີໃໝ່ເນາະ. ສະເພາະປີໃໝ່ຂອງການປີໃໝ່ສາກົນນີ້ ການໃຫ້ຂອງຂວັນກຳລັງໃຈກັນນັ້ນລະແມ່ນເວົ້າເລື່ອງເປັນວັດຖຸ ລະແມ່ນເຂົາເຈົ້າມັກໃຊ້ເຄື່ອງນຸ່ງຂອງຖືເປັນ ໃຫ້ພໍ່ໃຫ້ແມ່ ໃຫ້ໝູ່ໃຫ້ຄູ່ ໃຫ້ພີ່ໃຫ້ນ້ອງ. ສະເພາະອັນນ່າຊາວອາເມລິກັນ ຫຼືວ່າຊາວຕ່າງປະເທດຂອງເຮົາ ສະເພາະທີ່ຂ້າພະເຈົ້າເຂົ້າໃຈ ແລ້ວກໍເລື່ອງການໃຫ້ກຳລັງໃຈແກ່ ສະເພາະເລື່ອງປີໃໝ່ ແລະ ອີກຢ່າງໜຶ່ງທີ່ທ່ານຖາມມາ ເປັນຫຍັງເຂົາຈຶ່ງຮ້ອງປີໃໝ່? ປີໃໝ່ ຄັນຖ້າເຮົາຈະຄິດໄປແນວໜຶ່ງ ອັນນີ້ອາດຈະຜິດ ອາດຈະຖືກ ເປັນການເລື່ອນຍ້າຍຂອງວັນແຕ່ລະວັນ ມື້ແຕ່ລະມື້ ເດືອນແຕ່ລະເດືອນ. ປີໜຶ່ງອາດຈະມີ 365 ມື້ ເມື່ອເວລາໄດ້ນັບແຕ່ວັນທີ 1 ຈົນຮອດ 365 ມື້ ມັນຈະຮອດເປັນປີໜຶ່ງ. ຖືວ່າເກົ່າໄປແລ້ວ ເກົ່າໄປ ແລ້ວກະຫຼັງຈາກ 365 ວັນຂຶ້ນມາຫັ້ນ ຈະນັບເປັນວັນທຳອິດອີກ ແລ້ວກໍເປັນປີໃໝ່ ຕາມທີ່ເຂົ້າໃຈເນາະ. ອັນນີ້ຄັນຖ້າວ່າຜິດພາດກໍຂໍອະໄພນຳທ່ານພໍ່ແມ່ພີ່ນ້ອງ ຫຼືວ່າທ່ານຄູບາອາຈານທີ່ວ່າຮູ້ກ່ອນຮຽນກ່ອນ ນີ້ແຫຼະ ຕາມທີ່ຜູ້ຂ້າເຂົ້າໃຈ. ແລະ ໃນຖານະທ່ານເປັນປະທານປີໃໝ່ ຊຶ່ງກໍເຮົາຮູ້ກັນຢູ່ແລ້ວ ເຮົາກໍຈະຕຽມຈັດງານຕ້ອນຮັບວ່າຊັ້ນຊະ ໃນວັດພຸດທະມົງຄຸນເຮົາ ຕົງກັບວັນທີເທົ່າໃດອາຈານ? ທີ 21 ວັນທີ 5 ແມ່ນບໍ່? ຂອງເດືອນ January. ໃນຖານະທ່ານເປັນປະທານຮັບຜິດຊອບການຕ່າງໆ ວ່າຊັ້ນຊະ ຝ່າຍຄາລະວາດ ແລະ ທ່ານຢາກຈະຈັດແນວໃດແດ່ ເພື່ອໃຫ້ມັນສົມກັບປີ ຄ.ສ. 2014 ທີ່ຈະກ່າວມານີ້ ກະຢາກໃຫ້ມັນແຕກຕ່າງຈາກປີທີ່ແລ້ວນີ້ ໃນຄວາມຄິດສ່ວນຕົວຂອງທ່ານແລ້ວ ຢາກໃຫ້ມັນມີຄວາມໝາຍສ່ວນລວມນັ້ນແນວໃດເນາະ? ຢາກໃຫ້ທ່ານອະທິບາຍເພີ່ມເຕີມອີກ. ອັນນີ້ກໍເປັນຄຳຖາມທີ່ດີ ແຕ່ວ່າສະເພາະການຈັດງານຕ້ອນຮັບປີໃໝ່ສາກົນນີ້ ທາງວັດລາວພຸດທະມົງຄຸນນີ້ກໍບໍ່ເໜືອຈາກທາງພະອາຈານຄຳຫຼ້າ ແລ້ວກໍທາງພະອາຈານສຳເລັດ ທີ່ເພິ່ນເປັນປະມຸກຢູ່ໃນນີ້ເນາະ. ອັນນີ້ກໍໃນນາມຂ້າພະເຈົ້າຮັບຜິດຊອບທາງນອກ ກໍບໍ່ຮູ້ຈັກວ່າຈະເຮັດວິທີໃດດີ ທີ່ໃຫ້ຊາວບ້ານຊາວເມືອງ ຫຼືວ່າຊາວຕ່າງປະເທດຮູ້ຈັກ. ອັນນີ້ກໍແມ່ນຂໍຍ້ອນຄືນເຖິງທາງພະອາຈານເພິ່ນຊະ ເພາະວ່າເພິ່ນເປັນຜູ້ຮັກສາວິທີໃນນີ້ ເພິ່ນມີການປະຕິບັດເຄີຍເຮັດແນວໃດແຕ່ລະປີລະປີ. ວ່າຂ້າພະເຈົ້າເອງນີ້ບໍ່ສາມາດຊິລ່ວງເກີນເພິ່ນໄປໄດ້. ເປັນຫຍັງ? ຕໍ່ໄປຢາກໃຫ້ທັງທ່ານ ສ. ປຣິດສະໜາເນາະ ໄດ້ສະແດງຄວາມຄິດເຫັນຄຳວ່າ ປີໃໝ່ສາກົນ ໃນຖານະສ່ວນຕົວຂອງທ່ານ ໄດ້ຜ່ານຜ່າອຸປະສັກເຫັນການສະຫຼອງງານພາຍນອກມາຫຼາຍຄັ້ງຫຼາຍຫົນ ເກີດສຳນຶກຮູ້ສຶກຢ່າງໃດທີ່ມັນມີປະໂຫຍດ ທີ່ມັນເປັນສາລະແກ່ລູກແກ່ຫຼານ ແກ່ຄົນຜູ້ຊົມ? ບາງຄັ້ງສິ່ງເຮົາຄິດ ແຕ່ເຮົາບໍ່ໄດ້ສະແດງອອກ ອາດຈະເປັນປະໂຫຍດກໍໄດ້. ບາງເທື່ອຄົນເຮົາ ໂອ້ ຢູ່ໄປຫຼາຍປີ ຊີວິດບໍ່ເຄີຍປ່ຽນແປງ ພໍມາໄດ້ຮັບຮູ້ຮັບຊາບຈາກຜູ້ໃດຜູ້ໜຶ່ງ ຮຽນຮູ້ຄຳເວົ້າຄຳຈາໜ້າປະທັບໃຈ ກໍເລີຍເກີດມີການປ່ຽນແປງຂຶ້ນມາ. ແລ້ວທ່ານຢາກສະແດງຄວາມຄິດເຫັນໃຫ້ມັນເໝາະສົມ ຫຼືມັນຖືກກັບກາລະສະໄໝສຳລັບບຸນປີໃໝ່ສາກົນນີ້ ທ່ານຄິດວ່າມີແນວໃດແດ່ເນາະ? ຂໍເຊີນ. ຂໍນະມັດສະການພະອາຈານທັງສອງອົງ ແລະກະປະທານວັດ ພ້ອມທັງພິທີກອນທີ່ນຳພາເຮັດສາລະຄະດີຂອງວັດພຸດທະມົງຄຸນເຮົາ. ຄິດວ່າຢາກໃຫ້ເປັນປະໂຫຍດຕໍ່ລູກຫຼານຜູ້ເກີດມາໃຫຍ່ລຸນ ແລະກະສັງຄົມທີ່ເຮົາມາຢູ່ຮ່ວມເຂົາເຈົ້າ. ຖ້າຊິຖາມເຖິງຄວາມຮູ້ສຶກຂອງຜູ້ຂ້ານີ້ ຜູ້ຂ້າຈະຂໍແຍກເປັນສອງຕອນ. ຕອນໜຶ່ງກໍຄືທາງໂລກ ຄືເຖົ້າແກ່ພໍ່ແມ່ໂບລານບ້ານເຮົາ ຄັນຊິເວົ້າສະໄໝບ້ານນອກຂອງເຮົາ ກໍຊິບໍ່ມີງານອັນນີ້. ບັດຕົກມາສະໄໝຄູ່ມື້ນີ້ ໂລກເຂົາຈະເລີນ ທົ່ວໂລກມັນໄປທົ່ວເຖິງກັນ ງານປີໃໝ່ສາກົນກໍເກີດຂຶ້ນມີ ລູກຫຼານເຮົາກະ ສະຫຼາດຂຶ້ນໄປ ເທັກໂນໂລຢີກໍເຂົ້າມາຈັ່ງຊີ້ ຖ້າເຮົາຈະບໍ່ປ່ຽນແປງໄປຕາມສະພາບ ລູກຫຼານເຮົາກໍບໍ່ມີການປ່ຽນແປງນຳເຂົາເຈົ້າ. ເພາະວ່າເຮົາມາຢູ່ບ້ານເຂົາເຈົ້າ ກໍຕ້ອງເຮັດໄປຕາມນັ້ນ. ຖ້າຊິເວົ້າເຖິງຮີດເກົ່ານັ້ນ ມັນບໍ່ມີ ມີກໍຊິເປັນບຸນຄູນເຂົ້າ. ລັກສະນະນີ້ ຄືມື້ນີ້ວັດຂອງເຮົາ ຄັນຊິເວົ້າແລ້ວ ກໍທຳພິທີເປັນບຸນຄູນເຂົ້າ ແຕ່ຊ່ວງຕໍ່ໄປໃນມໍ່ໆນີ້ ກໍຊິເປັນງານປີໃໝ່ສາກົນ. ເປັນຫຍັງເຮົາຈັ່ງເຮັດໄວ້ ເພື່ອໃຫ້ມີການພົບປະສັງສັນ. ການທີ່ມາເຕົ້າໂຮມກັນນີ້ ເປັນການມາແຊຄວາມຮູ້ສຶກ ແລະ ມາສຳຫຼວດຄືນໃນສິ່ງຕ່າງໆຜ່ານມາ 1 ປີ ວ່າຈຸດອ່ອນຂອງເຮົາມີຫຍັງ, ຈຸດແຂງຂອງເຮົາມີຫຍັງ, ອັນໃດຄວນແກ້ໄຂ. ເຮົາກໍຄວນໄດ້ເວົ້າໂອ້ລົມກັນໃນຖານະຄອບຄົວ ທີ່ເຮົາຍ້າຍບ້ານຍ້າຍເມືອງມາຢູ່ຈັ່ງຊີ້ ຖືວ່າເປັນຄອບຄົວດຽວ, ມີຫຍັງເຮົາກໍມາແຊຕໍ່ກັນ ແນວໃດມັນຊິດີກັບສັງຄົມເຮົາ ເພື່ອໃຫ້ລູກຫຼານເຮົາເຫັນເປັນແບບຢ່າງຕໍ່ໄປ. ຖ້າຫາກຄິດວ່າເວົ້າເປັນພາກສ່ວນ ຄືບ້ານເຮົານີ້ກະເປັນການເຕົ້າໂຮມບໍ່ໃຫ້ຂາດເຄືອຍາດ ຄືທາງອາຈານວ່າ ມີຄວາມສຳພັນຜູກມິດກັນໄວ້ຕະຫຼອດໄປ. ແລະ ອັນທີສອງມາ ຄັນຊິເວົ້າໃນທາງທຳ ກໍຄືເປັນການສຳຫຼວດຄືນຂອງໂຕເອງ ໃນການຈຸດດີຈຸດບໍ່ດີນີ້ລະ. ເພາະສະນັ້ນ ເຮົາຈັ່ງຄິດວ່າ ການທີ່ວ່າໃຫ້ຂອງຂວັນກັນ ຄືທາງອາຈານໄດ້ຖາມມາຫັ້ນ ມັນເປັນການຍ້ອມນ້ຳໃຈ ບໍ່ວ່າລູກ ຫຼື ພໍ່ແມ່ ອ້າຍນ້ອງ ສິ່ງເລັກໆນ້ອຍໆ ກໍຄືສິນນ້ຳໃຈ ການພົບປະສັງສັນ ມີຂອງສິ່ງໃດສິ່ງໜຶ່ງໃຫ້ກັນ ມັນກໍເປັນກຳລັງໃຈອັນໜຶ່ງ ເປັນສື່ອອກທາງຈິດໃຈ ໝາຍເຖິງ ແລ້ວກໍທົ່ວໂລກເຂົາກໍພາກັນເຮັດກັນ ເຖິງເຮົາຈະບໍ່ມີຊິ້ນສ່ວນໃຫຍ່ ເລັກໆນ້ອຍໆ ກໍເປັນການດີ ມັນເປັນສື່ສານອັນທີ່ວ່າເປັນຢາກຳລັງໃຈຊະນິດໜຶ່ງ. ໃນເມື່ອເຮົາມາຢູ່ຈັ່ງຊີ້ ເຮົາຊິນິ່ງເສີຍຢູ່ຢ່າງທີ່ເຫັນເຂົາເຮັດ ແລ້ວພາກັນຢູ່ຊື່ ມັນກໍເປັນໄປບໍ່ໄດ້ ມັນກໍຕ້ອງໄດ້ໝູນວຽນ ສັງຄົມຢູ່ລວມໂລກ ປ່ຽນໄປ ກໍຄືວັດວາເຮົາຊີ້ ມັນກໍເປັນຈຸດດີຢູ່ບ່ອນໜຶ່ງ ເປັນການເຕົ້າໂຮມຍາດໂຍມ ພີ່ນ້ອງເຮົາທີ່ວ່າໜີຈາກບ້ານຈາກເມືອງມາ ກໍເອົາບ່ອນນີ້ເປັນຫຼັກ. ທຸກໆຄົນ ຄັນວ່າຮອດມື້ບຸນແລ້ວກໍຫ້າງຫາກະກຽມລົງມາ ເພື່ອພົບພໍ້ສັງສັນກັນ ແລກປ່ຽນກັນ ແລ້ວກໍເຮັດໃຫ້ຈິດໃຈເຮົາສະບາຍ ເປັນການຊຳລະສະສາງໃນສິ່ງທີ່ບໍ່ດີເຮົາເຮັດມາ 1 ປີ ໄດ້ສຳຫຼວດຄືນ. ຖ້າອັນໃດມັນບໍ່ດີ ເຮົາໄດ້ສຳຫຼວດຄືນແລ້ວ ເຮົາກໍພະຍາຍາມຖິ້ມປະໄປ ປັບປ່ຽນ ປ່ຽນແປງ ເລີ່ມຕົ້ນເອົາປີໃໝ່ເດືອນໃໝ່ເຂົ້າມາ ຖືວ່າເປັນໂຊກໄຊຂອງເຮົາອີກ ລັກສະນະໜຶ່ງທີ່ເຮົາມອງວ່າຕົ້ນໄມ້ ຄືດຽວນີ້ກໍເປັນລະດູການທີ່ມັນປ່ຽນໃບ ລະຄົນເຮົາ ຈິດໃຈຂອງເຮົາຜ່ານມາມີທັງຄວາມດີ ແລະ ຄວາມບໍ່ດີ ຢູ່ໃນຕົວ. ເພາະສະນັ້ນ ຖ້າເຮົາຮູ້ສຶກໄດ້ວ່າສິ່ງໃດມັນຍັງເປັນຈຸດອ່ອນຢູ່ ເຮົາກໍຄວນຊິປັບປຸງໃໝ່ ຕົວເຮົາເອງລະ ປ່ຽນຕົວເຮົາເອງ. ເຮົາບໍ່ຕ້ອງວ່າອັນໃຫ້ຜູ້ອື່ນປ່ຽນ ເຮົາຮູ້ສຶກໃນເຮົາເອງ ເຮົາບໍ່ຕ້ອງໄປມອງຜູ້ອື່ນ ເຮົາຕ້ອງມອງເຮົາເອງ. ແຕ່ລະຄົນສຳຫຼວດຕົວເອງ ຮູ້ວ່າຕົວໃດອ່ອນ ກໍຕ້ອງປ່ຽນແປງໄປຕາມລະດູການຂອງມັນ ປຽບສະເໝີເໝືອນຕົ້ນໄມ້ໃບເກົ່າ ມັນຫ້ອຍ ມັນແຫວ່ງ ມັນກິ້ນ ມັນຫ່ຽວ ມັນຂູໄປລະ ເລີ່ມຕົ້ນໃບໃໝ່ ມັນກໍຕ້ອງມີແຕ່ຄວາມສົດໃສງົດງາມ ແລະ ຊິເປັນດອກເປັນໝາກຂຶ້ນຕໍ່ໄປ ໃນມື້ໜຶ່ງຂ້າງໜ້າ. ອັນນີ້ແມ່ນຄວາມຮູ້ສຶກຂອງຜູ້ຂ້າ. ເອົາລະ ກໍໂຕສຸດທ້າຍເນາະ ຢາກຍ້ອນມາທາງອາຈານອີກວ່າ ທີ່ເຮົາເວົ້າໄປບາງຢ່າງນີ້ກໍກ່ຽວກັບວ່າປີໃໝ່ ຫຼາຍໆຢ່າງຄະລະຄະເລົາກັນໄປ. ອັນນີ້ຢາກເນັ້ນໜັກວ່າທຳມະທີ່ວ່າພໍຈະເປັນປະໂຫຍດສຳລັບປີໃໝ່ນີ້ ໃນພຸດທະສາສະໜາ ອາຈານມີຫຍັງແດ່ຢາກຈະໃຫ້ເປັນທຳມະວ່າຊັ້ນຊະ? ກໍສຳລັບອອກຕົນຍາດໂຍມ ຜູ້ທີ່ວ່າບໍ່ມີໂອກາດໄດ້ໄປຟັງເທດຟັງທຳນຳວັດຕ່າງໆ ໂດຍສະເພາະກໍວັດລາວພຸດທະມົງຄຸນຂອງພວກເຮົາເນາະ ກໍມີປີໃໝ່ ກໍມີການຕັກບາດ ແລ້ວກໍທຳບຸນອຸທິດຕ່າງໆ ຟັງເທດ ທາງຄູບາອາຈານເພິ່ນກໍຊິໃຫ້ທຳມະ ສຳລັບໃຫ້ອອກຕົນຍາດໂຍມໄປປະພຶດປະຕິບັດ. ສຳລັບຜູ້ທີ່ບໍ່ໄດ້ມີໂອກາດໄດ້ມາ ກໍມີໂອກາດໄດ້ເຂົ້າໄປທ່ອງທ່ຽວທາງໂລກອິນເຕີເນັດ ໄດ້ເປີດໄດ້ເຫັນ ກໍ ທາງອາດຕະມາກໍຂໍຝາກ ປີໃໝ່ນີ້ກໍຢາກໃຫ້ເອົາ ອັນນັ້ນ ຄຳວ່າເມດຕາເນາະ ໜຶ່ງໃນພົມມະວິຫານສີ່ ໜຶ່ງໃນພົມມະວິຫານສີ່ ກໍຈະຂໍເອົາເນັ້ນໜັກແບບເອົາເມດຕາ ຄືຄຳວ່າເມດຕານີ້ເປັນຄຳເວົ້າທີ່ດີ ແລະກະໃຫ້ປະໂຫຍດ ບ່ອນໃດກໍຄືວ່າເວົ້າ ແປອອກເປັນພາສາເຮົາກໍຄື ຮູ້ການໃຫ້ອະໄພ ແລະກໍຮູ້ການອີ່ດູສົງສານ ແຕ່ໂລກເຂົາຖືວ່າເປັນຄວາມຮັກ ຖືວ່າຄວາມຮັກ ຮັກ ເພາະວ່າພາສາອັງກິດເຂົາກໍໃຊ້ loving kindness ເດ້ ມັນກໍ ໂດຍ ຄືກັນ ຖ້າວ່າເຮົາຈະມາແປເປັນພາສາລາວ ເຮົາເປັນຄວາມຮັກກໍໄດ້ ຖ້າເຮົາມີຄວາມຮັກ ໃນທີ່ນີ້ມັນເມດຕາ ຖ້າເບິ່ງໃນແງ່ໜຶ່ງ ຂ້ານ້ອຍຂໍເສີມໜ້ອຍໜຶ່ງວ່າ ມັນອາດຈະເປັນຄວາມຮັກສາກົນ ບໍ່ແມ່ນຮັກມິຕິດຽວ ບໍ່ແມ່ນຮັກສະເພາະ ເພາະວ່າຂ້ານ້ອຍຈຶ່ງຖືວ່າເມດຕາຄືຄວາມຮັກສາກົນ. ຄວາມຮັກໃນທີ່ນີ້ເຮົາໝາຍເຖິງວ່າ ຄັນເຮົາຮັກ ຍົກຕົວຢ່າງວ່າຄືເຮົາຮັກຕົວເຮົາເອງ ເຮົາກໍບໍ່ສາມາດທີ່ຈະໄປແລ່ນເຂົ້າກອງໄຟ ຫຼືວ່າຂ້າຕົວເຮົາເອງໄດ້. ອັນນີ້ຄືກັນ ຄັນເຮົາຢາກໃຫ້ສັງຄົມເຮົາສະຫງົບ ຢາກໃຫ້ໝູ່ເພື່ອນ ອັນນັ້ນເປັນມິດກັນ ເຮົາກໍຕ້ອງຮູ້ໃຫ້ຄວາມຮັກກັນ ກໍຄື ຊິລົດຄວາມ ລົດຄວາມໂກດ ຄວາມໂລບ ຄວາມຫຼົງຫັ້ນອອກໄປ ໂດຍ ແລ້ວກໍເອົາຄວາມຮັກນີ້ເຂົ້າມາແທນ. ຄືພະພຸດທະເຈົ້າເພິ່ນວ່າບໍ່ມີ ອັນນັ້ນ ການຈອງເວນເຊິ່ງກັນແລະກັນ ຫຼືວ່າການພະຍາບາດກັນຫັ້ນນະ ໂດຍ ມັນບໍ່ສິ້ນສຸດດ້ວຍອຳນາດ ຫຼືວ່າເຮົາຊິໄປໃຊ້ກຳລັງ ບໍ່ແມ່ນທາງອອກທີ່ດີ ບໍ່ແມ່ນທາງອອກທີ່ດີ ກໍມີແຕ່ຄວາມຮັກ ໃຫ້ຄວາມເມດຕາກັນຫັ້ນ ໂດຍ ເປັນສິ່ງທີ່ດີ. ໂດຍ ຖ້າເຮົາທຸກຄົນຮູ້ຈັກໃຫ້ຄວາມຮັກ ແລ້ວກໍໃຫ້ຄວາມເມດຕາກັນ ດີກວ່າໃຫ້ຂອງຂວັນ ວ່າຊັ້ນຊະ ກໍດີກວ່າໃຫ້ຂອງຂວັນ. ກໍວ່າ ມື້ນີ້ຍົກຕົວຢ່າງວ່າຄືໃນຄອບຄົວຊັ້ນຊະເນາະ ເຮົາຊິເອົາທຳມະໃຫ້ເປັນຂອງຂວັນ ມັນກໍຄືເຮົານັ້ນບໍ່ທຳຄວາມຊົ່ວ ໂດຍ ກໍເປັນຂອງຂວັນລະ ເປັນຂອງຂວັນແຫຼະ ເປັນຂອງຂວັນອັນຊິ້ນເອກເລີຍ. ໂດຍ ຖືກຕ້ອງ ດີກວ່າທີ່ເຮົາຈະໃຫ້ວັດຖຸ ໃຫ້ວັດຖຸບາງເທື່ອເຮົາໃຫ້ໄປ ຄົນທີ່ຮັບ ແຕ່ວ່າເຂົາບໍ່ຊອບບໍ່ມັກ ມັນກະ ໃຊ້ການບໍ່ໄດ້ ໃຊ້ການບໍ່ໄດ້. ແຕ່ເຮົາໃຫ້ຄວາມຮັກໃນທີ່ນີ້ເປັນທຳມະທີ່ຈະຍິ່ງໃຫຍ່ ຖືວ່າຊີວິດຂອງເຮົາຍິ່ງໃຫຍ່ ໃນເນື່ອງໃນປີໃໝ່ເຮົາໄດ້ໃຫ້ຄວາມຮັກແກ່ຄົນຄົນໜຶ່ງ ຊັ້ນຊະ. ກໍເປັນສິ່ງທີ່ປະເສີດສຸດເນາະ ຂ້ານ້ອຍເນາະ. ສຳລັບອາຈານສຳເລັດເດ້ ຂ້ານ້ອຍ ທຳມະ ຊຶ່ງວ່າເໝາະທີ່ສຸດ ເໝືອນກັບທ່ານອາຈານຄຳຫຼ້າບໍ ຫຼືວ່າອາຈານມີທຳມະອັນໃດທີ່ວ່າແຕກຕ່າງ ຍິ່ງເປັນການດີ ຂ້ານ້ອຍ ຈະໄດ້ສາລະຫຼາຍໆແບບ. ຂໍນິມົນ ຂ້ານ້ອຍ. ປີໃໝ່ນີ້ກໍຢາກໃຫ້ຈະເລີນສະຕິກັນໃຫ້ຫຼາຍຂຶ້ນ. ໂອ້ ອັນນີ້ຂ້ານ້ອຍກໍເຫັນດ້ວຍ ເຫັນດ້ວຍ. ຕັ້ງສະຕິກ່ອນສະຕາດ ເຮົາທັງຊາດຈະພາກັນປອດໄພ. ໂດຍ ແລ້ວກໍຄິດດີ ເວົ້າດີ ທຳດີ ຄົບຄົນດີ ໄປສະຖານທີ່ດີໆ ແລ້ວ ໂດຍ ຊີວິດກໍຈະມີແຕ່ສິ່ງດີໆເຂົ້າມາ. ໂດຍ ເອົາເລີ່ມຈາກຂໍ້ໜຶ່ງສຳຄັນເທົ່ານັ້ນອາຈານ ວ່າສະຕິ ເອົາຕົວໃດເປັນຫຼັກກ່ອນ ຢາກຂໍໃຫ້ອາຈານເນັ້ນໜັກເຖິງ ສະຕິ ສະຕິຄືຄວາມຮູ້ໂຕ ໂດຍ ຕື່ນໂຕ ລະວັງໂຕ. ເຮົາຈະຢືນ ຈະເດີນ ຈະນັ່ງ ຈະນອນ ຫຼືຂັບລົດຢູ່ ໃຫ້ມີສະຕິວ່າຂັບລົດຢູ່, ຍ່າງຢູ່ ໃຫ້ມີສະຕິວ່າຍ່າງ, ນັ່ງ ໃຫ້ມີສະຕິວ່ານັ່ງ. ການຄູ່ຢຽດ ຫຼືວ່າການກິນ ການດື່ມ ການບໍລິໂພກອາຫານ ໃຫ້ມີສະຕິ. ໂດຍ ຖ້າເມື່ອເຮົາບໍ່ມີສະຕິ ບາງທີອາດຈະກັດສົບ ກັດຟັນ ກັດດິ້ນເນາະ. ຈິງໆ ເລື່ອງຈິງ ຂ້ານ້ອຍ. ໂດຍ ຖ້າເມື່ອເຮົາຍ່າງບໍ່ມີສະຕິ ອາດຈະເຕະສະດຸດ. ໂດຍ ເປັນໄພອັນຕະລາຍຕໍ່ຊີວິດ. ນັ້ນພະພຸດທະເຈົ້າຈຶ່ງເນັ້ນໜັກສະຕິ ຕົວສຳຄັນທີ່ສຸດ ການຮູ້ເມື່ອຕົວທຸກອິລິຍາບົດ ທີ່ເຮົາເດີນ ທີ່ເຮົາເປັນທຸກການເປັນຢູ່ຂອງເຮົານະ. ແຕ່ວ່າຄົນສ່ວນໃຫຍ່ແລ້ວ ຖືວ່າໂຕນີ້ເປັນຂໍ້ບົກຜ່ອງອັນດັບທີໜຶ່ງຂອງໂລກ ຂ້ານ້ອຍ. ອາຈານດຽວເຫັນໂຕນີ້ ຂ້ານ້ອຍເນາະ. ອັນນີ້ກໍຖືວ່າເປັນສິ່ງປະເສີດ ຂ້ານ້ອຍ. ຢາກຝາກໄປທາງປະທານວັດຂອງເຮົາເນາະ ຖ້າວ່າທ່ານບໍ່ເຂົ້າໃຈທຳມະ ແຕ່ວ່າທາງໂລກຢາກໃຫ້ຂອງຂວັນກັນແນວໃດ ແຕ່ວ່ານອກຈາກວັດຖຸສິ່ງຂອງ ຂອງຂວັນຈາກຄຳເວົ້າຄຳວ່າທີ່ມີລົດຊາດຫວານໆ ທ່ານຄິດວ່າແນວໃດ? ປີໃໝ່ມາເຖິງແລ້ວ. ສະເພາະປີໃໝ່ເນາະ ຄັນຖ້າເວົ້າເລື່ອງສາກົນ ແຕ່ວ່າ ຫຼີກບໍ່ໄດ້ຄືກັນ ສະຫຼອງງານກັນ ມັນກໍອາດຈະ ຄັນເວົ້າເລື່ອງພໍ່ເລື່ອງແມ່ ເລື່ອງໝູ່ເລື່ອງຄູ່ ອັນນີ້ເວົ້າເລື່ອງເທັກໂນໂລຊີບ້ານເພິ່ນເນາະ. ແຕ່ລະເຮືອນ ແຕ່ລະບ້ານ ແຕ່ລະຄອບຄົວທີ່ວ່າຢູ່ໄກກັນ ເພິ່ນຈະຕ້ອງໄດ້ໂທລະສັບຫາກັນວ່າ ເຮີ້ຍ How are you? Are you doing good? Are you doing fine? ແມ່ນຄຳແປພາສາເຮົາກໍຄືວ່າ ເປັນໃດຄອບຄົວເຈົ້າຢູ່ດີມີແຮງບໍ່? ຕົວເອງເຈົ້າເດ ຍັງມີຄວາມສຸກກາຍສະບາຍໃຈຢູ່ບໍ່? ປີໃໝ່ ມາເຖິງແລ້ວ ປີໃໝ່ນີ້ຂໍໃຫ້ເຈົ້າຈົ່ງ ວຽກງານຂອງເຈົ້າຂໍໃຫ້ຈົ່ງເດີນໄດ້ສະດວກດີເດີ ແລະ ສຸຂະພາບເຈົ້າໃຫ້ຢູ່ດີແຂງແຮງເດີ. ຄັນຄວາມໝາຍ ຄັນທີ່ເຮົາຄິດໄປແນວນັ້ນ ສ່ວນໃຫຍ່ວ່າ ສ່ວນໃຫຍ່ແມ່ນເລື່ອງກຳລັງໃຈ ແລະ ກໍຈິດໃຈ ທີ່ທາງຂ້າພະເຈົ້າເຂົ້າໃຈເນາະ. ທາງ ສ ປຣິດສະໜາເດ້ ວ່າທາງອາຈານເພິ່ນກໍໃຫ້ທຳມະ ແຕ່ວ່າທາງ ສ ປຣິດສະໜາມີທຳມະຕົວໃດແດ່ທີ່ແຕກຕ່າງຈາກທ່ານຄູບາອາຈານ ຢາກຈະໃຫ້ຄະຕິ? ຊີວິດຂອງມະນຸດນີ້ ບໍ່ວ່າຊົນຊັ້ນໃດ ບໍ່ວ່າປະເທດໃດ ພາສາໃດເນາະ ບໍ່ຕ່າງກັນ ມັນກໍຫຼັກການອັນດຽວກັນທັງໝົດ. ຖ້າຫາກເຮົາມີສະຕິລະວັງໂຕຢູ່ແລ້ວ ເຖິງຈະຜິດພາດກໍສ່ວນໜ້ອຍ ແຕ່ວ່າຜ່ານມາທີ່ຜິດໄປແລ້ວ ເຮົາກໍເປັນການອະໂຫສິກຳກັນ ພາຍໃນທ້າຍປີເກົ່ານີ້ ເພື່ອຈະໃຫ້ເປັນຂອງຂວັນໃນວັນປີໃໝ່ຕໍ່ໄປ. ມີຄວາມຄຽດຄວາມແຄ້ນກັນ ກໍຢາກໃຫ້ລະໃຫ້ວາງ ຢາກໃຫ້ລືມໃຫ້ຫຼົງກັນ ມາທຳຄວາມງາມ ຄຸນງາມຄວາມດີ ແລ້ວປະສານ ຫຼືວ່າບໍ່ເຂົ້າໃຈກັນ ກໍມາໂອ້ລົມກັນ ສະສາງກັນ ແລ້ວບໍ່ໃຫ້ມັນຄ້າງຄາ ໃຫ້ມັນເປັນມິດຕໍ່ກັນໄປ ລະຫວ່າງຄອບຄົວກໍຄືກັນ ສິ່ງທີ່ຜົວເມຍ ຫຼືວ່າລູກເຕົ້າກໍໃຫ້ໂອກາດກັນພໍສົມຄວນ ບໍ່ເຄັ່ງຄັດກັນໂພດ ຕາມທີ່ວ່າເຮົາຢູ່ໃນສັງຄົມເຂົາເຈົ້ານີ້ ລະຄັນວ່າລູກເຕົ້າ ພໍ່ແມ່ຄືຜູ້ຂ້າຈັ່ງຊີ້ ຢາກໄດ້ຫຍັງຈາກລູກເຕົ້າບໍ່ປີໃໝ່ ການທີ່ຢາກໄດ້ຈາກລູກ ຄືຫາກວ່າພໍ່ແມ່ຫາກຕຸກເຕືອນແລ້ວ ບໍ່ຢາກໃຫ້ລູກຫັ້ນຝືນ ຢາກໃຫ້ຄິດສາກ່ອນ ຖ້າດີແລ້ວກໍເອົາໄປ ຖ້າວ່າບໍ່ດີແລ້ວ ສິ່ງໃດມັນດີກໍຢາກໃຫ້ຄິດເຂົ້າມາປະດັບໃນຫົວໃຈໂຕເອງອີກ. ບາງເທື່ອພໍ່ແມ່ຖືວ່າໂຕເປັນສິດພໍ່ແມ່ ບອກອອກໄປຖືກເບິດກໍບໍ່ແມ່ນ ລູກເຂົາເຈົ້າອາດສະຫຼາດ ລະຮູ້ຈັກກວ່າເຮົາຫຼາຍອີກກໍມີ. ແຕ່ວ່າໃນນາມເພິ່ນເປັນພໍ່ແມ່ ການທີ່ເພິ່ນຕຸກເຕືອນ ກໍຢາກໃຫ້ລູກເຕົ້າຫັ້ນຄິດພິຈາລະນາກ່ອນ ກ່ອນຊິຕອບໂຕ້ ຫຼືວ່າສ້າງຄວາມກະທົບກະເທືອນໃຫ້ຈິດໃຈເພິ່ນບໍ່ດີຫັ້ນນະ. ນີ້ກໍເປັນຂອງຂວັນສິ່ງໜຶ່ງທີ່ລູກໃຫ້ພໍ່ແມ່ໄດ້. ພໍ່ແມ່ຫຼັງຈາກລ້ຽງລູກມາທັງຊີວິດແລ້ວ ບໍ່ໄດ້ຫວັງເອົາຫຍັງຈາກລູກເຕົ້າ ຂໍພຽງແຕ່ໃຫ້ເຄົາລົບໃນສິດອັນທີ່ພໍ່ແມ່ ທຳດີເພື່ອຕອບແທນເນາະ ຊັ້ນໆ. ເພາະສະນັ້ນ ສະເພາະຄືຜູ້ຂ້າຈັ່ງຊີ້ ບໍ່ໄດ້ຫວັງເປັນເງິນທອງ ຂໍໃຫ້ລູກໃຫ້ຄວາມເຄົາລົບ ແລ້ວກໍຢາກໃຫ້ລູກໆທຸກຄົນທີ່ຢູ່ໃນຖານະຕ່ຳກວ່າຜູ້ຂ້ານີ້ ຖືວ່າເປັນລູກຫຼືເປັນນ້ອງ ສິ່ງໃດພໍອະໂຫສິກັນກໍອະໂຫສິກັນໄປ ຜ່ານມາ ໃຫ້ເຮົາເລີ່ມຕົ້ນຈາກຊີວິດໃໝ່ນີ້ໄປ ເອົາແຕ່ຄວາມໃໝ່ ແລ້ວກໍໃຫ້ເຂົ້າໃຈກັນ. ຢູ່ຊື່ໆ ຊິໃຫ້ລົບລ້າງສິ່ງນັ້ນກໍບໍ່ໄດ້ ມັນຕ້ອງທຳຄວາມເຂົ້າໃຈກັນ. ຖ້າເຂົ້າໃຈກັນແລ້ວ ມັນຈັ່ງອະໂຫສິກຳກັນໄດ້. ເພາະສະນັ້ນ ມີຫຍັງໜັກໜາປະປານ ກໍຢາກໃຫ້ໂອ້ລົມກັນ ໃຫ້ທຳຄວາມເຂົ້າໃຈກັນ ແລ້ວເລີ່ມຕົ້ນເປັນຊີວິດໃໝ່. ຫຍັງໆ ເຮົາກໍມາຢູ່ບ້ານເຂົາເຈົ້າເມືອງເຂົາເຈົ້າກໍມີເທົ່ານີ້ ປັບປ່ຽນ ປັບປຸງ ເຮົາຊິຕຸ້ມໂຮມກັນໄດ້ຄືເກົ່າຫັ້ນນະ. ມາຢູ່ບ້ານເຂົາເຈົ້າ ເຮົາກໍຍັງເປັນກຸ່ມກ້ອນຂອງພວກເຮົາຢູ່ ຍັງມີວັດມີວາ ມີບ່ອນເຂົ້າມາຕຸ້ມໂຮມ ສະຖານທີ່ສັກກາລະບູຊາ ໂດຍສະເພາະພຸດທະສາສະໜາເປັນຫຼັກ ແລ້ວກໍຂໍຄວາມຊ່ວຍເຫຼືອກັນໄດ້ ສິ່ງທີ່ພໍໃຫ້ກັນໄດ້ ເປັນຫົວຄິດສະຕິປັນຍາ. ຍົກຕົວຢ່າງຄືຄູບາອາຈານເພິ່ນໃຫ້ທຳມະ ກໍເປັນຂໍ້ຄິດທີ່ດີ. ຖ້າຟັງແລ້ວເຮົາຫາກເອົາໄປພິຈາລະນາຕື່ມ ຄືຢ່າງອາຈານສົມເດັດໄດ້ເວົ້າມານີ້ ຕັ້ງສະຕິກ່ອນສະຕາດນີ້ເປັນການດີທີ່ສຸດ. ໃນຊີວິດໜຶ່ງຂອງມະນຸດ ທີ່ເປັນພອນສະຫວັນທີ່ສຸດ ທີ່ພະເຈົ້າໃຫ້ມາກໍຄືຊີວິດ. ແຕ່ຊີວິດນັ້ນເຮົາຈະເອົາໄປທຳສິ່ງໃດໃຫ້ເກີດປະໂຫຍດ ເອົາໄປຄ້າໄປ ເປັນທຶນວ່າຊັ້ນຊະ ຊີວິດນີ້ເປັນທຶນ ແລະເຮົາຈະໄປທຳມາຄ້າຂາຍຈັ່ງໃດມັນຍັງຊິເກີດປະໂຫຍດ ຫຼືມັນຊິຂາດທຶນ. ຜ່ານມາຖ້າເຮົາຫາກຜິດພາດ ກໍຈົ່ງຄິດໃໝ່ທຸກໆຄົນ ບໍ່ແມ່ນບອກແຕ່ຜູ້ອື່ນ ຜູ້ຂ້າກໍພະຍາຍາມສຳຫຼວດຕົວເອງຄືກັນ ກໍຊິພະຍາຍາມຄືກັນ ຮູ້ຢູ່ວ່າຜິດພາດມາຄືກັນ. ເພາະສະນັ້ນຈັ່ງວ່າ ຂໍມາເຖິງພໍ່ແມ່ພີ່ນ້ອງ ລູກຫຼານສູ່ຜູ້ສູ່ຄົນ ປີໃໝ່ນີ້ຂໍໃຫ້ຄິດ ຫາກວ່າສິ່ງໃດເຮົາອ່ອນໄປແລ້ວ ກໍຄິດໃໝ່ ທຳໃໝ່ ຄິດໃໝ່ ວ່າສັງຄົມເຮົາຊິຢູ່ຮ່ວມກັນຈັ່ງໃດຕໍ່ໄປເມືອໜ້າ. ບໍ່ມີໃຜຍືນຍົງຄົງກະພັນຢູ່ໄດ້ ນັບແຕ່ມື້ຊິຕາຍ. ສິ່ງດີໆ ເຮົາກໍຄວນມາເວົ້າກັນຊະ ເຂົ້າໃຈກັນຊະ. ຕາຍໄປແລ້ວກໍບໍ່ໄດ້ ຢາກໃຫ້ສັງຄົມເຮົານີ້ຢູ່ກັນແບບເປັນສຸກເປັນສຸກຕະຫຼອດໄປ ມີສັນຕິສຸກເກີດຂຶ້ນ. ໂອເຄ ເອົາ ຕົວສຸດທ້າຍເນາະ ບາດນີ້ມາສະຫຼຸບເລື່ອງ 1 ປີທີ່ຈະຜ່ານໄປ. ຢາກໃຫ້ອາຈານສະຫຼຸບວ່າ ຄົນສ່ວນໃຫຍ່ເຂົາຖືວ່າ ໂອ້ ມີລາບ ມີສັກກາລະ ຫຼືມີຫຍັງ ຫຼືກະອີ່ຫຍັງຕ່າງໆນານານະ. ເຮົາໃນທາງສາສະໜາ ອາຈານຖືວ່າ 1 ປີຜ່ານໄປນີ້ ອາຈານຄິດວ່າໄດ້ກຳໄລບໍ່ ຫຼືຂາດທຶນສຳລັບຄົນຄົນໜຶ່ງ? ມັນແລ້ວແຕ່ການກະທຳບໍ່ ຫຼືວ່າຈັ່ງໃດ? ອາຈານ ຢາກໃຫ້ອາຈານເສີມຂະຫຍາຍ ແລ້ວກໍຝາກໄວ້ເທົ່ານັ້ນ. ສຳລັບຊີວິດເນາະ 1 ປີຜ່ານໄປ ເຮົາຈະເວົ້າໄດ້ວ່າຂາດທຶນຫຼືກຳໄລ ອັນນີ້ມັນກໍຂຶ້ນກັບການພິຈາລະນາໃນການກະທຳ. ຖ້າຫາກວ່າຊີວິດເຮົາຍັງປະສົບກັບຄວາມທຸກຢູ່ ມີຄວາມເປັນຫ່ວງ ເປັນຄວາມກັງວົນ ກໍສະແດງວ່າ ຂາດ ຊີວິດຂອງເຮົາກໍຍັງບໍ່ທັນປັບປຸງ ແລ້ວກໍບໍ່ທັນມີອັນນັ້ນ ຄວາມກ້າວໜ້າ. ຊິວ່າຂາດທຶນກະ ຕີຄວາມໝາຍວ່າຂາດທຶນ ຄືວ່າມີທຸກເດ້ ຂ້ານ້ອຍເວົ້າ ຄົນຍັງມີທຸກ ຍັງຄືວ່າຂາດທຶນ. ຄັນມີສຸກກໍຄືວ່າມັນມີກຳໄລ. ຂ້ານ້ອຍຄິດວ່າ ຫຼືອາຈານຄິດວ່າ? ກໍວ່າສຸກເນາະ ມັນກະ 1 ປີ ກະແນ່ນອນມັນກະຕ້ອງມີ, ແຕ່ວ່າສຸກນັ້ນມັນຊິໃຫ້ເຮົາຫຼາຍປານໃດ ນານປານໃດ. ສະນັ້ນເຮົາຊິມາ ຕາມອາຈານຄິດວ່າຊິມາຕີລາຄາເບິ່ງວ່ານີ້ ຈະຂາດທຶນຫຼືໃຫ້ກຳໄລນີ້ ກໍຂຶ້ນກັບວ່າ ຄັນເຮົາເຮັດມາແລ້ວພໍໃຈ ອັນນັ້ນກໍຈະຈັດເຂົ້າໃນຄຳວ່າໄດ້ທຶນ ກໍວ່າໄດ້. ກໍວ່າເຮັດໄປແລ້ວ ທຳໄປແລ້ວ ຍັງບໍ່ໄດ້ດັ່ງໃຈ ເວົ້າງ່າຍໆຊະ ເວົ້າເປັນພາສາຊາວບ້ານ ບໍ່ໄດ້ດັ່ງໃຈ ກໍສະແດງວ່າຖືວ່າຂາດທຶນກໍວ່າໄດ້. ກໍມີແຕ່ຄິດແນວນັ້ນແຫຼະ ມັນຈຶ່ງໄດ້. ຖ້າວ່າເຂົາພໍໃຈໃນສິ່ງມັນບໍ່ຖືກຕ້ອງເດ້ ນະ ມັນກໍບໍ່ເປັນທຶນເດ້. ກໍຄວາມວ່າພໍໃຈມັນບໍ່ມີດອກນະ ຊິວ່າເຮົາຊິວ່າໃນສິ່ງໃດທີ່ວ່າເຮົາບໍ່ພໍໃຈ ຄຳວ່າພໍໃຈລະມັນເປັນຄວາມດີຂອງເຮົາ ແຕ່ວ່າຜູ້ອື່ນຊິແນມວ່າມັນເປັນດີຫຼືເປັນຊົ່ວ ອັນນັ້ນກໍເປັນຄວາມຕັດສິນໃຈຂອງຜູ້ອື່ນ. ແຕ່ວ່າທຸກຄົນນີ້ ຖ້າວ່າພໍໃຈລະຖືວ່າເປັນຄວາມດີລະ. ເຮົາບໍ່ ຄືວ່າຊິໄປເປັນຄວາມພໍໃຈໃນສິ່ງໃດທີ່ວ່າມັນຊິນຳມາທຸກເຮົາ ກໍຄິດວ່າຄືຈະບໍ່ມີໃຜຄິດແນວນັ້ນ. ທາງໃດຄົນສ່ວນໃຫຍ່ກໍຕ້ອງຄິດຫາແຕ່ສິ່ງພໍໃຈ ສິ່ງຢາກໄດ້ ໄຂວ່ຄວ້າສະແຫວງຫາ ແມ່ນບໍ່ນະ? ອັນໄທກໍຖືວ່າເຂົາຖືວ່າສົມຫວັງ. ປຽບຢ່າງໜຶ່ງກໍຄືວ່າ ໂອ້ ກູໄດ້ມາແລ້ວ ຄືວ່າຖືວ່າໄດ້ກຳໄລ. ໄດ້ ຄວາມໝາຍຄືການຄ້າ ຄັນບໍ່ໄດ້ກໍຖືວ່າເສຍ. ໄດ້ກຳໄລຕົງນີ້ກໍຊິ ອີກຢ່າງໜຶ່ງກໍຊິໝາຍຄວາມວ່າ 1 ປີເຮົາຕັ້ງເປົ້າໝາຍໄວ້ບ່ອນໃດ. ຄືວ່າເຮົາທຳງານ 1 ປີກູຊິຫາເງິນໃຫ້ໄດ້ເທົ່ານັ້ນເທົ່ານີ້. ຄັນວ່າເຮົາໄດ້ຕາມເປົ້າໝາຍ ກໍສະແດງວ່າເຮົາໄດ້ທຶນລະ ບໍ່ຂາດທຶນວ່າຊັ້ນຊະ. ໂດຍ ກໍໄດ້ດັ່ງຄວາມຕັ້ງໃຈ ກໍຄືຄວາມພໍໃຈທີ່ວ່າເຮົາ ຂະນະເຮົາເຮັດຢູ່ຫັ້ນ ໂດຍ ກໍອາດຈະໄດ້ສົມຫວັງ. ໂດຍ ຖ້າວ່າເຮັດໃນສິ່ງທີ່ຄົນອື່ນບອກເຮັດ ແຕ່ວ່າບໍ່ພໍໃຈ ເຮັດຂືນໃຈ ແບບຂືນໃຈເຮັດ ມັນກໍເວົ້າໄດ້ວ່າເປັນບໍ່ປະສົບຄວາມສຳເລັດ ກໍຄືຂາດທຶນ. ເອົາ ຢາກໃຫ້ທາງທ່ານນິມົນ ທ່ານອາຈານສົມເລັດເນາະ 1 ປີທີ່ຈະຜ່ານໄປ ຄົນສ່ວນໃຫຍ່ ອາຈານວາດພາບເບິ່ງ ຄົນສ່ວນໃຫຍ່ເຂົາຖືວ່າຊີວິດເຂົາເຈົ້າມີກຳໄລບໍ່ ຫຼືວ່າເຂົາເຈົ້າຂາດທຶນ? ເບິ່ງເຂົາເຈົ້າເທົ່າທີ່ອາຈານໄດ້ເຫັນມາ ໃນຖານະອາຈານເປັນພະ ວ່າຕີລາຄາສັ່ງຊາໄດ້ຂະໜາດ ຕາມຄວາມຮູ້ສຶກເນາະ ຕາມຄວາມເຫັນທີ່ຜ່ານມາເນາະ ຄຳວ່າຄວາມສຸກ ຫຼື ຄວາມທຸກ ກຳໄລ ຫຼືຫຼຸບທຶນເນາະ ໂດຍ ພາສາໂລກເຂົາວ່າ ແຕ່ພາສາທຳວ່າ ຖ້າສິ່ງໃດທຳໄປແລ້ວບໍ່ເດືອດຮ້ອນຕົນ ບໍ່ເດືອດຮ້ອນຜູ້ອື່ນ ນັ້ນແຫຼະຄືກຳໄລຊີວິດ. ຖ້າສິ່ງໃດທີ່ວ່າທຳໄປແລ້ວເດືອດຮ້ອນຕົນ ເດືອດຮ້ອນຜູ້ອື່ນ ນັ້ນແຫຼະຄືກຳໄລ ດຸ ເລື່ອງລາວມັນເຂົ້າມາຫາເຮົາ ເລື່ອງລາວຂາດທຶນ ຂາດທຶນ ເໝາະ ເໝາະ ເໝາະດີອາຈານ ເໝາະດີ ໂດຍ. ເພາະວ່າທຸກສິ່ງທຸກຢ່າງ ເພິ່ນວ່າອີ່ຫຍັງກໍບໍ່ທ່ຽງແທ້ແນ່ນອນ. ສິ່ງທີ່ມັນຈະເກີດຂຶ້ນ ຈະເປັນເລື່ອງດີຫຼືເລື່ອງບໍ່ດີນະ ມັນເປັນສິ່ງທີ່ເກີດຂຶ້ນຈາກການຄິດ ການເວົ້າ ການກະທຳຂອງເຮົາ. ມັນຈະເປັນມິດຫຼືສັດຕູ ຈະເປັນຄວາມສຸກຫຼືຄວາມທຸກ ມັນຈະເປັນຄວາມສະຫງົບຫຼືຄວາມວຸ່ນວາຍ ຄວາມສະຫວ່າງໄສວດ້ວຍສະຕິປັນຍາ ຫຼືຄວາມມືດມົນອັນທະການດ້ວຍຄວາມເຫັນແກ່ໂຕ ມັນກໍລ້ວນແລ້ວແຕ່ເກີດຈາກການກະທຳ. ຈະຍຶດຫຼືບໍ່ຍຶດ ເປັນສຸດແລ້ວ ນັ້ນແຫຼະ. ຍຶດວ່າເປັນສຸກກໍຖືວ່າມີສຸກ ຍຶດວ່າເປັນທຸກກໍເປັນທຸກໄດ້. ເພາະວ່າທຸກສິ່ງທຸກຢ່າງເພິ່ນວ່າ ຖ້າມັນເຮົາພໍໃຈໃນສິ່ງຕົນໃດ ກໍເປັນສຸກ ເພິ່ນວ່າ ຄວາມສຸກຢູ່ທີ່ຄວາມພໍໃຈ. ໂດຍ ຖ້າພໍໃຈແລ້ວກໍເປັນສຸກ ຖ້າເມື່ອໃດບໍ່ພໍໃຈແລ້ວກໍເປັນທຸກ. ຈະເປັນເລື່ອງທຳດີຫຼືທຳຊົ່ວ ເພິ່ນບອກ. ໂດຍ ຖ້າວ່າຖືກໃຈມັນກໍບໍ່ຖືກຕ້ອງ ຖ້າເມື່ອໃດມັນຖືກຕ້ອງແລ້ວມັນກໍບໍ່ຖືກໃຈ. ມັນກັບກັນ ກັບກັນ. ດີທີ່ສຸດຄືການຖືກຕ້ອງຕາມສິນລະທຳດີທີ່ສຸດເນາະ ເນາະ ຖືກຕາມທຳເນາະ. ເອົາ ຢາກໃຫ້ປະທານສະຫຼຸບເນາະ 1 ປີທີ່ກຳລັງຈະຜ່ານໄປ ໃນຖານະຄາລະວາດ ວ່າຢູ່ໂລກພາຍນອກມາຕະຫຼອດແລ້ວ ວ່າຊັ້ນຊະ ຄົນສ່ວນຫຼາຍກໍມ່ວນຊື່ນກັນ ສະຫຼອງກັນດ້ວຍແຊມເພນບໍ ຫຼືກໍອີ່ຫຍັງ ໄປຊຸມໄປແຊວກັນ ຖືວ່າກຳໄລຊີວິດບໍ ຫຼືວ່າມີບາງຢ່າງຂາດທຶນ ທ່ານຄິດວ່າແນວໃດ? ອັນນີ້ກໍທາງພະອາຈານເພິ່ນກໍເວົ້າເລື່ອງທາງ ເວົ້າເລື່ອງທາງສາສະໜາເນາະ ຫຼືວ່າຄະຕິເຕືອນໃຈແລ້ວ ທາງໃນ ແລ້ວທາງເພິ່ນກໍໃຫ້ຄະຕິໄປໜ້ອຍໜຶ່ງ. ອັນນີ້ທາງຂ້າພະເຈົ້າ ທາງຄາລະວາດຢູ່ທາງນອກ ສະເພາະປີໜຶ່ງຜ່ານມາຫັ້ນ ຄັນຖ້າຈະເວົ້າໄປຫັ້ນ ມັນ ຈິດໃຈຂອງຄົນນີ້ ຄັນຖ້າຈະເວົ້າໄປແລ້ວ ມັນກໍເອົາຍາກ ເອົາຍາກເນາະ. ຖ້າວ່າທາງນອກ ອັນນີ້ກໍ ຂ້າພະເຈົ້າກໍເກີດໃໝ່ໃຫຍ່ລຸນ ກໍບໍ່ຮູ້ຫຼາຍ ແຕ່ວ່າຄັນເວົ້າເລື່ອງປີໜຶ່ງໃກ້ຈະຜ່ານໄປຫັ້ນ ອັນນີ້ເວົ້າສັ້ນໆຊະເນາະ ຄືວ່າອີກທິດໜ້າທິດໃດນີ້ ເພິ່ນຈະໄປສະເຫຼີມສະຫຼອງບຸນປີໃໝ່ກັນຊະ ເຮັດງານປາຕີ້ ງານສັງສັນກັນຊະ. ແຕ່ວ່າຄວາມດີເພິ່ນສ້າງມາແຕ່ຕົ້ນປີຈົນຮອດທ້າຍປີຫັ້ນ ສົມມຸດ ອັນນີ້ກໍຜິດພາດກໍຂໍໂທດຂໍອະໄພນຳທ່ານພໍ່ແມ່ພີ່ນ້ອງທີ່ເບິ່ງທີ່ຟັງເນາະ. ອອກຈາກບ້ານຈາກເຮືອນໄປນັ້ນ ຊິໄປງານໄປຫຍັງຫັ້ນ ນຸ່ງເຄື່ອງກະຈົບກະງາມ ແລ້ວກະເປັນໜ້າຕາກະຈົບກະດີ ເປັນໜ້າຊົມຊອບຂອງພໍ່ແມ່ປະຊາຊົນ ບໍ່ວ່າຊາດໃດກະຕາມ ດູເປັນຜູ້ຫຼັກຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ກະຖືວ່າເປັນໜ້າຊື່ນຊົມ. ຫຼັງຈາກທີ່ວ່າເຮົາໄປໃນງານ ອັນນີ້ເວົ້າເລື່ອງງານເດີຂະນ້ອຍເດີ ເວົ້າເລື່ອງງານ ທີ່ວ່າເຮົາໄປງານພາຕີ້ໄປຫຍັງແລ້ວ ມັນຈິດໃຈຂອງເຮົາ ຄັນຖ້າວ່າມີການມຶນເມົາໄປຫັ້ນ ສິ່ງທີ່ເຮົາເຮັດດີມາປີໜຶ່ງຫັ້ນ ມັນຈະເສຍໃນເວລາວິນາທີດຽວກໍເປັນໄດ້ ກໍມີໄດ້. ສົມມຸດວ່າເຮົາໄປງານນີ້ມັນ ຄັນຖ້າເວົ້າ ຂໍອະນຸຍາດເນາະ ຄັນຊິໄປກິນນ້ຳລ້າ ມັນບໍ່ເມົາບໍ່ມ່ວນແມ່ນບໍ່? ຕາມຄາລະວາດເດ້ ທັງພະທັງສົງພວກນີ້ເພິ່ນຈະບໍ່ອັນນັ້ນນຳເຮົາ ເພາະວ່າເພິ່ນກໍມີຂໍ້ຫ້າມຢູ່ແລ້ວ ສຸລາ ເພິ່ນກໍຫ້າມຢູ່ແລ້ວ. ແຕ່ວ່າເຮົາທາງນອກນີ້ມັນຊິປະຕິບັດບໍ່ໄດ້. ຄັນເປັນຈັ່ງຊັ້ນແລ້ວ ເມື່ອເຮົາໄປນີ້ ຈິດຕັ້ງໃຈໄປແຕ່ບ້ານນີ້ ໂອ້ ຊິໄປມ່ວນໄປຊື່ນນຳໝູ່ນຳຄູ່ນຳພີ່ນຳນ້ອງນະ ໄປແຕ່ງານແລ້ວປ່ຽນແປງເລີຍ ປ່ຽນໄປ ໄປຮອດງານແລ້ວກໍ ປ່ຽນໄປໃໝ່ ຈອກໜຶ່ງຈອກສອງແລ້ວມັນກໍປ່ຽນໄປໃໝ່. ເວລາກັບບ້ານມາແລ້ວບັດນີ້ ກົດລະບຽບກົດໝາຍ ກົດຕ່າງປະເທດເຂົາເດ້ ເຂົາບໍ່ໄດ້ວ່າ ໂອ້ ເຈົ້າຄົນລາວເນາະ ອະນຸຍາດໃຫ້ ບໍ່ໄດ້ ຈັບແຂນເຮົາໄດ້ ບາແຂນເຮົາໄດ້. ເງິນທີ່ເຈົ້າຫາມາໄດ້ 10,000 ຫັ້ນ ເຈົ້າຈະໄປເສຍວິນາທີດຽວນັ້ນ ອາດຈະເປັນໄດ້. ອັນນີ້ ຖືວ່າຂາດທຶນກໍໄດ້ ຂາດທຶນ ຕີວ່າເລື່ອງຄວາມຂາດທຶນ. ອັນນີ້ກໍເວົ້າເລື່ອງໄດ້ກຳໄລ. ບັດນີ້ ສົມມຸດວ່າດຽວນີ້ເຈົ້າເຮັດງານນີ້ ເຈົ້າເປັນກຳມະກອນ ເປັນລູກນ້ອງເຂົາໄປແລະ ໄປແລະ ເຈົ້າເຮັດງານ ເຈົ້າເຮັດດີໆຂຶ້ນມານີ້ ໂອ້ ບໍ່ໄດ້ຮູ້ເລີຍວ່ານາຍຫັ້ນຊິເບິ່ງເຮົາໃນລັກສະນະໃດ. ປີໜ້າມາປັບ ເຂົາຍົກຍ້ອງເຈົ້າຂຶ້ນໄປເປັນຊູເປີໄວເຊີ ເປັນແມເນເຈີ ເປັນຫຍັງ ອັນນັ້ນແມ່ນກຳໄລ ກຳໄລຂອງແຕ່ເຮົາ. ທີ່ວ່າວຽກງານເຮົາເຮັດດີເຮັດເດັ່ນໄດ້ ອັນນັ້ນ ອັນນີ້ແມ່ນ ອັນນີ້ຂ້າພະເຈົ້າ ຕາມທີ່ຂ້າພະເຈົ້າສະຫຼຸບພາຍໃນປີໜຶ່ງເນາະ ຜ່ານມາ. ເອົາ ຢາກຝາກຄຳຖາມນີ້ໄປຫາທາງ ສ ກິດສະນາເນາະ 1 ປີທີ່ກຳລັງຈະຜ່ານໄປ ທ່ານຄິດວ່າຄົນທັງຫຼາຍເຂົາໄດ້ກຳໄລບໍ່ ຫຼືຂາດທຶນ? ເຮົາຈະໄປມອງຜູ້ອື່ນນີ້ມອງຍາກ ເພາະສະນັ້ນຜູ້ຂ້າບໍ່ສົມທຽບ ບໍ່ຂໍປຽບທຽບກັບໃຜ ປຽບທຽບຕົວເອງ. ຄວາມຮູ້ສຶກຂອງຜູ້ຂ້ານີ້ ທັງດີທັງຊົ່ວ ໄປໆມາໆ. ເພາະສະນັ້ນ ເຮັດຫຍັງບາງຢ່າງ ເຮົາເຈດຕະນາ ເຮົາກໍວ່າຢາກເຮັດດີ ແຕ່ບັງເອີນວ່າກົງກັນຂ້າມ ເປັນສິ່ງທີ່ບໍ່ດີ ເພາະມັນບໍ່ຖືກກັບໃຈຄົນອື່ນ ເຮົາກໍເຈດຕະນາດີຢູ່ ມັນກໍເປັນການຍາກ ເວົ້າໄດ້ກໍດີ. ສະຫຼຸບແລ້ວທັງເບິດເວົ້າມາກໍແມ່ນເຈດຕະນາອັນຢາກຊີ້ຊ່ອງທາງໃຫ້ລູກຫຼານ ໃຫ້ພໍ່ແມ່ທ່ານຜູ້ຊົມໄດ້ເຂົ້າໃຈນຳກັນ. ເພາະສະນັ້ນມັນເປັນການຕັດສິນໃຈຍາກ ມັນຢູ່ ມາຄິດເບິ່ງແລ້ວ ມາລອງຄິດເບິ່ງ ຄືຄວາມເກົ່າໆ ຜູ້ເຖົ້າເພິ່ນວ່າ ຝາກເຂົ້າເປືອກໄວ້ນຳໂຮງສີ ຝາກຂອງດີໄວ້ນຳພໍ່ຄ້າ ຝາກຢາບ້າໄວ້ນຳຕຳຫຼວດສັນຕິບານ. ມັນກໍຫາກຍາກຢູ່ໃນສັງຄົມມະນຸດເຮົາ. ເພາະສະນັ້ນ ການທີ່ເພິ່ນເວົ້າສະຫວັນນິບພານ ຫຼືວ່າພະອໍລະຫັນ ເຮົາກໍພໍພຽງແຕ່ໄດ້ອ່ານພໍ້ ລະສືບຕໍ່ໆກັນມາ ແຕ່ເອົາອັນໃດມາວັດແທກໃຫ້ເຮົາເຫັນ ກໍຄືຄູ່ມື້ນີ້ລະ ການທີ່ເຮົາເຫັນ ການເວົ້າພື້ນກັນຄູ່ມື້ນີ້ ບໍ່ແມ່ນເວົ້າພື້ນກັນສັບໆແຊວໆເດ້ ມັນເວົ້າປະກາດອອກທາງທີວີພຸ້ນ ດ່າກັນເວົ້າກັນ ມັນບໍ່ມີບ່ອນປົກບັງ ດີຫຼືຊົ່ວ ເຮົາຊິໄປເວົ້າກໍບໍ່ໄດ້ ເພາະວ່າຄູ່ມື້ຄົນສະຫຼາດຫຼາຍ ມີກັນເບິ່ງທົ່ວທຸກໆບ້ານ ເຂົ້າໃຈ. ເພາະສະນັ້ນບໍ່ຈຳເປັນສອນຜູ້ອື່ນຜູ້ຂ້າ ຂໍສອນເຈົ້າຂອງນີ້ລະ ກໍຍັງບໍ່ໄດ້ຢູ່ວ່າຊັ້ນຊະ ຍັງຂາດທຶນຢູ່ ຍັງບໍ່ເຖິງຂັ້ນວ່າຂາດທຶນ ອາດຊິເປັນການສົມດຸນກັນກໍວ່າໄດ້ ຊິໃຫ້ດີເລີຍນັ້ນມັນບໍ່ດີ. ຈິງຢູ່ແລ້ວ. ເພາະສະນັ້ນເຮົາຈັ່ງພະຍາຍາມວ່າຊັ້ນຊະ ກໍຄືຜູ້ຂ້າມາລອງຄິດເບິ່ງ ອັນຄຳພະຍາຍ່ອຍທີ່ເພິ່ນວ່ານີ້ລະ ການທີ່ວ່າມີເຂົ້າເປືອກ ເຮົາມີຢູ່ເລົ້າ ຄັນເຮົາປະໄວ້ບໍ່ກິນຫຼາຍປີ ໄປເປັນເຂົ້າເກົ່າ ມັນກໍບໍ່ແຊບ. ຄັນເຮົາຝາກໄວ້ນຳໂຮງສີ ຜູ້ບໍ່ມີກໍບໍ່ໄດ້ເອົາໄປກິນ. ລະບາດນີ້ເຖິງເວລາເຮົາຢາກໄດ້ຂອງເຮົາ ເຮົາໄປເອົາເຂົ້າທີ່ເກົ່ານັ້ນ ມັນກໍເບິດໄປ ລະໝູ່ເອົາໄປກໍເປັນເຂົ້າໃໝ່ມາ ມັນໄດ້ຜັດປ່ຽນໝູນວຽນອີກໃນໜຶ່ງ ເປັນການເກື້ອກູນກັນ. ຄືເຮົາມີຫົວຄິດສະຕິປັນຍາກໍແບ່ງປັນກັນ ແປວ່າຊ່ອຍກັນວ່າຊັ້ນຊະ ເຈົ້າກັບຂ້ອຍແລກປ່ຽນກັນ. ຜູ້ບາງຄົນນີ້ແນມເຫັນໝູ່ລະ ມີແຕ່ຖ້າຢາກຕີແນວດຽວ ແຕ່ວ່າຕົວເອງຮູ້ຢູ່ ເຮົາບໍ່ເຄີຍວ່າເອົາໃຫ້ໝູ່ຈັກເທື່ອ. ອັນນີ້ກໍຢາກຂໍຮ້ອງຢູ່ ມີຫຍັງກໍຢາກຂໍແບ່ງປັນຈາກພີ່ຈາກນ້ອງມາ ເພື່ອເພີ່ມເຕີມໃນສິ່ງທີ່ບົກຜ່ອງຂອງຜູ້ຂ້ານີ້ລະ. ຄືເພິ່ນວ່າຝາກຂອງດີໄວ້ນຳພໍ່ຄ້ານີ້ ຄັນຜູ້ວ່າມີຂອງດີແລ້ວບໍ່ໄດ້ຄ້າຂາຍ ກໍຈະຊິເອົາໄວ້ຫຍັງ ກໍຕ້ອງໄດ້ໃຫ້ພວກເຂົາເຈົ້າຄ້າຂາຍເນາະ ມັນຈັ່ງຊິເປັນປະໂຫຍດ. ຄືກັນກັບຜູ້ມີຄວາມຮູ້ບໍ່ເອົາອອກມາໃຊ້ ກໍບໍ່ເປັນປະໂຫຍດ ກໍບໍ່ເກີດປະໂຫຍດ. ເພາະສະນັ້ນ ຜູ້ຂ້ານີ້ວ່າມັນເປັນການເວົ້າຍາກຢູ່ ໂຕເອງກໍຢາກດີ ເພາະບໍ່ແມ່ນຊິເອົາໃຫ້ຜູ້ອື່ນ ເອົາໃຫ້ໂຕເອງນະ ມັນກໍຍັງບໍ່ທັນໄດ້ທັງໝົດຢູ່. ເພາະສະນັ້ນຈຶ່ງເປັນການຝາກເຖິງພີ່ນ້ອງເຮົາ ຂໍອະໂຫສິພ້ອມ ຖ້າຫາກເວົ້າບໍ່ຖືກ ນ້ອງນຸ່ງລູກຫຼານຄືກັນ ຜູ້ທີ່ໄດ້ຍິນໄດ້ຟັງ ຖ້າຫາກໃດມັນບໍ່ໜັກເຫຼືອບ່າກວ່າແຮງ ເຮົາກໍພະຍາຍາມ ເພາະວ່າສັດມະນຸດເຮົາມັນເປັນສັດທີ່ຢູ່ກັບສັງຄົມ ມັນຊິຢູ່ໂດດດ່ຽວບໍ່ໄດ້ ເຮົາຕ້ອງຢູ່ອາໄສຊຶ່ງກັນແລະກັນ. ມີຫຍັງຖ້າວ່າບໍ່ໜັກໜາເຫຼືອບ່າກວ່າແຮງ ກໍສະສາງກັນ ແລ້ວກໍຢ່າຄຽດກັນ ຄືຈັ່ງເຮົາເຫັນ ບໍ່ຈຳເປັນວ່າຊິເວົ້າໃຜໆກໍໄດ້ຍິນເນາະ ສິ່ງຄວາມເກົ່າເລົ່າແລ້ວມັນພັດຜິດກັນ ເພິ່ນວ່າຈັ່ງຊີ້ລະ. ເພາະສະນັ້ນມາຮອດບ່ອນນີ້ແລ້ວ ຜູ້ຂ້າກໍບໍ່ມີຫຍັງຕື່ມ ຖ້າວ່າມັນເປັນປະໂຫຍດແກ່ພີ່ແກ່ນ້ອງແກ່ລູກແກ່ຫຼານ ກໍຂໍອະນຸໂມທະນານຳ ໃນຄາບປີໃໝ່ມານີ້ ໃຫ້ພີ່ນ້ອງເຮົາມີສຸຂະພາບດີ ເຂັ້ມແຂງສູ່ຜູ້ສູ່ຄົນ ປາສະຈາກໂລກໄພໄຂ້ເຈັບ. ໂລກເພິ່ນແຮ່ງເປັນຈັ່ງຊີ້ ເຮົາເຫັນຢູ່ ທຳມະຊາດຂອງໂລກກໍແປປວນກັນໄປ ເບິ່ງລົມພາຍຸບໍ ເບິ່ງພູເຂົາໄຟບໍ ອີ່ຫຍັງອີ່ຫຍັງສາລະພັດທີ່ມັນເກີດມາໃໝ່ໆ ຖ້າເຮົາບໍ່ຮັກກັນໃນຕອນທີ່ມີຊີວິດຢູ່ນີ້ ເຮົາຊິໄປຫຍິບຍື່ນໃຫ້ກັນຕອນໃດ? ເພາະສະນັ້ນ ໃຫ້ເຮົາຫັນໜ້າມາຮັກກັນ ແພງກັນ ຄິດວ່າເຮົາໜີຈາກບ້ານຈາກເມືອງ ຄິດວ່າຄົນລາວຜູ້ຂ້າ ຄັນເຫັນຜູ້ໃດປາກລາວນີ້ໂລດ ຢາກຖາມນຳໂລດ ຄືວ່າພີ່ວ່ານ້ອງບ້ານດຽວ ມາຈາກໃສ? ເພາະສະນັ້ນຂໍຝາກເຖິງພີ່ເຖິງນ້ອງເຮົາສູ່ຜູ້ສູ່ຄົນ ຜູ້ມາອາໄສບ້ານເຮືອນຂອງເພິ່ນຢູ່ ຂໍໃຫ້ມີສຸຂະພາບເຂັ້ມແຂງ ໄດ້ທຳມາຫາກິນລ້ຽງຄອບຄົວ ທຳຄວາມເຂົ້າໃຈໃນຄອບຄົວລູກເຕົ້າ ສູ່ຜູ້ສູ່ຄົນ ໃຫ້ມີຄວາມສຸກຄວາມສະບາຍກາຍສູ່ຜູ້ສູ່ຄົນເດີ ສາທຸ. ເອົາລະ ພໍມາເຖິງຈຸດນີ້ເນາະ ລາຍການສົນທະນາພາທີປີໃໝ່ກໍຈະໄດ້ຈົບລົງພຽງເທົ່ານີ້. ຜູ້ຂ້າຢາກສະຫຼຸບວ່າ ປີໃໝ່ ຫຼືວ່າປີ 2013 ທີ່ຈະຜ່ານໄປ ຫຼືວ່າ 365 ວັນ ຖືວ່າ 1 ປີ ຈະໄດ້ຂາດທຶນ ຫຼື ໄດ້ກຳໄລ ບໍ່ເປັນສິ່ງສຳຄັນ, ສຳຄັນຢູ່ທີ່ໃຈຂອງທ່ານເນາະ ວ່າທ່ານຈະຍຶດຄະຕິຕົວໃດ. ສຳລັບຄູບາອາຈານໄດ້ມາໃຫ້ຂໍ້ຄິດມື້ນີ້ ອັນນັ້ນເປັນພາກສ່ວນໜຶ່ງ ຊຶ່ງເຮົາຈະນຳໄປຄິດ ໄປຕຶກຕອງ ໄປພິຈາລະນາ. ກໍຂໍໃຫ້ທຸກທ່ານທີ່ຊົມລາຍການສາລະຄະດີ ເນື້ອຫາສາລະຂອງວັດພຸດທະມົງຄຸນ ໄດ້ນຳມາເຜີຍແຜ່ໃນໂອກາດປີໃໝ່ 2014 ທີ່ຈະມາເຖິງນີ້ ຂໍໃຫ້ທຸກທ່ານທຸກຜູ້ທຸກນາມ ຈົ່ງປະສົບແຕ່ໂຊກ ມີອາຍຸຍືນ ມີສຸຂະພະລະອະນາໄມເຂັ້ມແຂງ ຕະຫຼອດປີໃໝ່ 2014 ນີ້ດ້ວຍເຖີດ. ສະບາຍດີ. ຂໍໃຫ້ທຸກທ່ານໂຊກດີ.